ຍາທ່ານບອກໂຕດີຂ້ານ້ອຍແດ່ ອາດຕະມາເລີຍບອກຄືນວ່າ ຄັນແມ່ອອກຫັ້ນໄປຂາຍເຮືອນ ຂາຍນາ ຂາຍເບິດສູ່ຢ່າງແຫຼະ ອາດຕະມາຊິບອກ ວ່າຊັ້ນເດ. ເພິ່ນກໍວ່າ ໂອ້ຍ ຄືວ່າຈັ່ງຊັ້ນ? ເອົ້າ ຄັນຊື້ບໍ່ຖືກກໍຊິໄດ້ມາບວດເລີຍບັດນີ້. ເພິ່ນກໍເລີຍບໍ່ປາກ. ຄັນເຮົາມີສະມາທິດີໆ ປະຕິບັດທຳ ມີສະມາທິດີໆ ນີ້ກໍພິຈາລະນາໄດ້ເດ້ ພິຈາລະນາໄດ້ເນາະ. ແຕ່ຄູບາອາຈານເພິ່ນບໍ່ແນະນຳເນາະ ເວລາຝຶກສະມາທິ ຈິດນິ່ງ ເຮົາພິຈາລະນາຕົວໃດກໍເຫັນ ແຕ່ຕົວນັ້ນເພິ່ນວ່າມັນເປັນ ຄັນເຫັນໃນສິ່ງທີ່ບໍ່ຖືກບໍ່ຄວນ ບໍ່ຖືກຕາມທຳ ເພິ່ນວ່າມັນເປັນມິດສາສະມາທິ ເພິ່ນເລີຍບໍ່ແນະນຳໃຫ້ໄປເບິ່ງ ແຕ່ບໍ່ໃຫ້ບອກເດ້ທ່ານປະທານ. ເພິ່ນວ່າໄປເບິ່ງໄດ້ ແຕ່ບໍ່ໃຫ້ບອກ ເຫັນແລ້ວກະນຶກຢູ່ໃນໃຈ. ໂອ້ ຕົວນີ້ເລີຍເນາະ ຕູ້ເນາະ ເຫັນແລ້ວບໍ່ບອກ ເພິ່ນວ່າ. ໂອ້ ມື້ລາງຍາທ່ານສາລີມາຢູ່ນາຄູນ ຊຸມແມ່ອອກຫັ້ນມາ ແຕ່ລະຄົນມາແຕ່ຫຼາຍບ່ອນ ຄືຈັ່ງຊີ້ແຫຼະ ມາຄືມາຫາຍາລິນນີ້ແຫຼະຫຼາຍ ມາຟັງຍາທ່ານເພິ່ນເວົ້າ ມາຟັງຍາທ່ານເພິ່ນເທດ ເທດແລ້ວກໍໄປແປ ໄປແປກໍ ໂອ້ ຜູ້ຖືກກໍມີໄດ໋ ໄປແປຄຳເວົ້າຍາທ່ານ. ມີມື້ໜຶ່ງ ອາດຕະມາຍ່າງນຳ ຍ່າງຕາມເພິ່ນເດເນາະ ເພິ່ນກໍຄ້ຽວໝາກຍ່າງໄປ ຍ່າງຂຶ້ນກຸຕິເພິ່ນ ຂອງຢູ່ວັດປ່າ ທາງຂຶ້ນກຸຕິມັນກໍມີພຸ່ມໄມ້ເນາະ ແຄມທາງ. ພໍ່ຕູ້ສິລະວັດກໍຍ່າງຕາມ. ຍາທ່ານສາລີວ່າ ອາຍາ ວ່າຊັ້ນເດ ທາງຂຶ້ນກຸຕິຂ້ານ້ອຍຄືຮົກແທ້ ມີແຕ່ປ່າ ບໍ່ແມ່ນເສືອຊິມາລີ້ຢູ່ນີ້ກໍບໍ່ເຫັນເດ້ ເພິ່ນວ່າເດ້. ໂອ້ ພໍ່ຕູ້ສິລະວັດໄດ້ຍິນ ເສືອ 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 ວ່າຊັ້ນເດ້ ໄປຊື້ຖືກ ຖືກແທ້ໆເດ້. ບັດຍາທ່ານບອກເລກ ເພິ່ນກໍວ່າ ບໍ່ນາ ກໍເວົ້າເລື່ອງວ່າມັນຮົກ ຢ້ານເສືອມາລີ້ 10 ໂຕກໍບໍ່ເຫັນ ເພິ່ນວ່າເດ້. ພາກັນໄປຊື້ເລກ. ບັດນີ້ ພີ່ນ້ອງມາແຕ່ໃຕ້ ມາແຕ່ອັດຕະປື ມາເພນ ກໍຍ້ອນຄວາມຊ່າ ຢາກມາເຫັນ ມາກາບຍາທ່ານສາລີ ຕອນຊິສັນເພນກໍຫຼາຍຄົນເນາະ. ແມ່ອອກມາແຕ່ໃສ? ຊຸມຂ້ານ້ອຍມາແຕ່ໃຕ້. ໃຕ້ໃສ? ອັດຕະປື. ມັນກໍມີຄຳໂຄງເນາະ ຕົວເນາະ ອັດຕະປືເນາະ. ຄຳໂຄງວ່າຈັ່ງໃດ ຄຳຂວັນອັດຕະປືນະ? ຍາທ່ານສາລີວ່າ ອັດຕະປື ປືຂາຍຄຳແລກໄກ່ ວ່າຊັ້ນເດ. ໂອ້ ລົງເມືອກໍໄປຊື້ເລກໄກ່ ຖືກນີ້ຕົວະ. ໄດ້ຍິນຂ່າວທົ່ວປະເທດມາບັກຫຼາຍໆ. ຕອນນັ້ນຍາທ່ານສາລີເພິ່ນອົບຮົມກຳມະຖານເດ້ ນິມົນພະສົງທົ່ວປະເທດມາ ກໍພໍໄດ້ຄ້ຳພະຍ້ອນເດ້ ມີອອກມາແລ້ວກໍມາໂມທະນາ. ຜູ້ຖືກເລກກໍມາລ້ຽງເຝີລ້ຽງເພນ. ຍາທ່ານສາລີວ່າ ເອີ ຄັກບໍ່ ບັດນີ້ເພິ່ນວ່າ. ທ່ຽວມາກໍ ເພິ່ນເທດເປັນປິດສະໜາທຳ ແຕ່ວ່າຜູ້ໄປແປມັນຫຼາຍຄົນແປເນາະ ກໍເລີຍໄດ້. ທີ່ຈິງສິ່ງທີ່ໄດ້ນັ້ນຍ້ອນບາລະມີຂອງແຕ່ລະຄົນເດ້ ຕຸ ບຸນຂອງແຕ່ລະຄົນ. ບາງຄົນນີ້ຊື້ເລກຕັ້ງແຕ່ນ້ອຍຈົນຕາຍກໍບໍ່ຖືກ ບໍ່ມີບຸນ ບຸນບໍ່ໄດ້ມາທາງນີ້. ບາງຄົນນັ້ນ ບຶດໜຶ່ງກໍຖືກເລກ ບຶດໜຶ່ງກໍຖືກເລກ ຫາກຖືກບໍ່ຫຼາຍ ຫາກຖືກບໍ່ຫຼາຍເນາະ. ບາງຄົນກໍຖືກຫຼາຍ. ຄັນຊິເວົ້າແລ້ວ ມັນ ສິ່ງເຫຼົ່ານີ້ນະ ເປັນສິ່ງທີ່ເຮົາສ້າງມາແຕ່ຊາດກ່ອນ. ເອີ້ນວ່າບຸນທີ່ເຮົາສ້າງມາແຕ່ຊາດກ່ອນ ມັນລະ ເຮັດໃຫ້ມີແນວຮັກພໍໄດ້ ບໍ່ໄດ້ທາງໜຶ່ງກໍໄດ້ທາງໜຶ່ງ ຮັກບໍ່ລວຍປານໃດເນາະ ຖືກດຸແຕ່ບໍ່ລວຍ. ຢູ່ບ້ານນັ້ນ ບ້ານເຮົາຢູ່ສະຫວັນນີ້ນະ ຖືກເລກແລ້ວ ແລ້ວກໍຊຸມກັນໝົດຄືນ ຊຸມກັນແລ້ວ ແລ້ວບັດແຈ້ງມາແລ້ວໄປເອົາເງິນເລກ ເອົາເງິນເລກແລ້ວມາໃຊ້ໜີ້ບໍ່ພໍ ກິນໝົດຫຼາຍກວ່າຖືກເລກ. ເພິ່ນມີຄຳເວົ້າວ່າ ຖືກເລກ 1200 ໝົດ 1500 ກິນ ລຸກທຶນ ຊ້ຳບໍ່ຖືກຄືເກົ່າ. ທີ່ເວົ້ານີ້ແມ່ນວ່າ ຄືການຟັງ ການພິຈາລະນາ ການເຫັນແຈ້ງແຕກຕ່າງກັນ, ປັນຍາຂອງແຕ່ລະຄົນແຕກຕ່າງກັນ, ບຸນຂອງແຕ່ລະຄົນສະສົມມາແຕກຕ່າງກັນ, ບາລະມີຂອງແຕ່ລະຄົນສະສົມມາແຕກຕ່າງກັນ. ສະນັ້ນແຕ່ລະຄົນຈຶ່ງບໍ່ຄືກັນ. ແຕ່ວ່າບາງຄົນນີ້ບຸນສຳພັນກັນ ໄດ້ມາເຫັນກັນ ໄດ້ມາພໍ້ກັນ. ນີ້ຄືທ່ານປະທານໃນບຸນສຳພັນກັນກັບມາດາມ ກໍໄດ້ມາຢູ່ຮ່ວມກັນ ກໍເປັນຄູ່ສ້າງຄູ່ສົມ. ບາງຄົນນີ້ມີຄູ່ສ້າງຄູ່ສົມ ຄູ່ຊື່ນຊົມ ຄູ່ລະກຳ ຜິດກັນຊຸມື້ກໍມີ ຄູ່ ຫາກຢູ່ນຳກັນບໍ່ປະກັນເດ້ ແບບຄູ່ລະກຳ. ຄູ່ສ້າງຄູ່ສົມນີ້ໄປໃສກໍໄປນຳກັນ ເຮັດບຸນກໍມີສັດທາສະເໝີກັນ ພ້ອມພຽງກັນ ເຮັດຫຍັງກໍພ້ອມພຽງກັນ ຄູ່ສ້າງຄູ່ສົມ. ສ່ວນຫຼາຍເຮົານີ້ມັນເປັນຄູ່ສຸດທ້າຍ ຄູ່ລະກຳເນາະ ຖຽງກັນຊຸມື້ ປ່ອງແປ່ງ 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 ແຕ່ລະມື້ ຫາກບໍ່ປະກັນ ໜີຈາກກັນແລ້ວຄຶດຮອດກັນຜູ້ດຽວ. ເອີ້ນວ່າບຸນສຳພັນ ບຸນແຕ່ລະຄົນນັ້ນບໍ່ຄືກັນ. ເພາະສະນັ້ນຈຶ່ງ ພຸດທະເຈົ້າຈຶ່ງກ່າວວ່າ ໃນເມື່ອບຸນບໍ່ຄືກັນ ໃນເມື່ອວ່າເຮົາບໍ່ຮູ້ວ່າເຮົາເຮັດບຸນຫຍັງມາ ສະສົມຫຍັງມາ ອັນໃນອະດີດຕະຊາດ ແລະ ໃນອະນາຄົດກໍບໍ່ຮູ້ວ່າຊິເປັນຫຍັງ. ພຸດທະເຈົ້າຈຶ່ງກ່າວວ່າ ໃຫ້ເອົາປັດຈຸບັນ ເອົາປັດຈຸບັນວ່າ ປັດຈຸບັນນີ້ເຮົາເຮັດຫຍັງຢູ່ ເຮົາຄ້າເຮົາຂາຍອີ່ຫຍັງ ເຮົາເຮັດອາຊີບຫຍັງ ແລະ ໃຫ້ເປັນສຳມາອາຊີບ ສຳມາອາຊີວະ ເຮັດຖືກຕ້ອງຕາມສິນຕາມທຳ ນີ້ຈຶ່ງຈະເລີນງອກງາມ. ເຮັດລ້ຽງຊີບແດ່ ແລ້ວກໍທຳບຸນແດ່ ຮັກສາສິນແດ່ ພາວະນາແດ່ ປະກອບກັນ. ວ່າຊາວພຸດເຮົານີ້ແມ່ນຈັ່ງຊັ້ນ ໃຫ້ທານ ຮັກສາສິນ ພາວະນາ. ສິ່ງເຫຼົ່ານີ້ເອີ້ນວ່າເປັນບຸນ ບຸນແລ້ວຈະມາຍູ້ໜູນຊີວິດເຮົາໃຫ້ດີຂຶ້ນ. ເພາະສະນັ້ນຈຶ່ງວ່າຊາວພຸດເຮົານີ້ ສິ່ງທີ່ເປັນທີ່ເພິ່ງສູງສຸດ ຮູ້ບໍ່ແມ່ນຫຍັງທີ່ເພິ່ງສູງສຸດ ແມ່ຕູ້? ວ່າແມ່ນຫຍັງທີ່ເພິ່ງສູງສຸດຂອງຊາວພຸດ? ພະລັດຕະນະໄຕ ພະພຸດ ພະທຳ ພະສົງ ນີ້ເອີ້ນວ່າເປັນທີ່ເພິ່ງສູງສຸດຂອງຊາວພຸດ. ພະພຸດຄືພຸດທະເຈົ້າ ຜູ້ທີ່ເອີ້ນວ່າຕັດສະຮູ້ເນາະ ສິ້ນກິເລດແລ້ວ ແລ້ວເຜີຍແຜ່ທຳ ສັ່ງສອນທຳ ສອນສະມະຖະ ແລະ ວິປັດສະນາ ໃຫ້ພຸດທະບໍລິສັດເນຍເຂົ້າເຖິງທຳ ໃຫ້ໝົດຄວາມທຸກ ຄວາມໂສກ ຄວາມເສົ້າ. ພະພຸດທະເຈົ້າຕັດກິເລດແລ້ວ. ຄວາມໝາຍວ່າຕັດກິເລດແລ້ວນີ້ ສ່ວນໜຶ່ງເຂົ້າໃຈວ່າ ໂອ້ ເພິ່ນຄືຊິບໍ່ເອົາຫຍັງເນາະ ຄືຊິບໍ່ຢາກໄດ້ຫຍັງເນາະ ຊີ້ນະ. ກໍເອົາຢູ່ເນາະ ແຕ່ວ່າການເອົານັ້ນມັນບໍ່ໄດ້ແບບເອົາແບບວ່າປະກອບດ້ວຍຄວາມໂລບ ຄວາມໂກດ ຄວາມຫຼົງເນາະ. ເຫັນບໍ່ ປະທານ ຍາດໂຍມພໍ່ອອກແມ່ອອກມັກເວົ້າໃຫ້ຄູບາວ່າ ເອົາໄປບວດກໍດຽວວ່າຕັດກິເລດແຫຼະ ຍັງຢາກໄດ້ນັ້ນຢາກໄດ້ນີ້ ເຂົາເຈົ້າບໍ່ເຂົ້າໃຈ. ຕາບໃດຍັງບໍ່ເປັນອະລະຫັນ ຍັງບໍ່ຕັດກິເລດໄດ້. ແລ້ວກະສົງເຮົານີ້ຢູ່ວັດນີ້ ຄັນຍັງບໍ່ທັນບັນລຸທຳ ຂັ້ນໂສດາບັນເປັນຕົ້ນໄປ ເອີ້ນວ່າສົມມຸດຕິສົງ ແຕ່ກໍຍັງດີ ເປັນຜູ້ນຳພາສ້າງ ນຳພາສ້າງ. ຫຼືວ່າພຸດທະເຈົ້າແມ່ນຜູ້ທີ່ເຜີຍແຜ່ທຳໃຫ້ເຮົາໄດ້ເຂົ້າໃຈ. ອັນທີໜຶ່ງ ພະພຸດ ພະທຳຄືຄຳສອນຂອງພຸດທະເຈົ້າ ນີ້ຄຳສອນຂອງພຸດທະເຈົ້າ ເຊັ່ນວ່າ ພາກັນລະຄວາມຊົ່ວເດີ ເຮັດຄວາມດີເດີ ນີ້ເປັນທຳ. ທຳຂອງພຸດທະເຈົ້າເພິ່ນແຍກເປັນກຸສົນລະທຳ ອະກຸສົນລະທຳ ນີ້ ນີ້ເປັນວ່າແຍກກັນຫຼາຍໝວດ ເພິ່ນວ່າ 84,000 ພະທຳມະຂັນ ທຳຂອງພຸດທະເຈົ້າ ຢູ່ໃນພະໄຕປິດົກ ຕັ້ງແຕ່ຂັ້ນສີລະທຳ ຮອດຂັ້ນປະລະມັດຖະທຳ ຮອດຂັ້ນສູງສຸດຄືປະຕິບັດ ແລະ ບັນລຸທຳໄດ້. ແຕ່ວ່າມີທັງຂັ້ນທົ່ວໄປ ແລະ ຂັ້ນປະຕິບັດ ປະລິຍັດ ແລະ ປະຕິບັດ ແລະ ປະຕິເວທະ. ເອີ້ນວ່າພະທຳ ຄືຄຳສອນພຸດທະເຈົ້າ. ພະສົງແມ່ນຜູ້ທີ່ນຳພາອອກຕົນຍາດໂຍມເຂົ້າເຖິງການປະຕິບັດ ເຂົ້າເຖິງທຳຂອງພຸດທະເຈົ້າ. ນີ້ນັ່ງຢູ່ນີ້ ພະສົງ ສົງສາວົກຂອງພະຜູ້ມີພະພາກເຈົ້າ ເອີ້ນວ່າພະສົງ ຜູ້ທີ່ນຳພາເຮົາເຂົ້າສູ່ການປະຕິບັດ ແລະ ຜູ້ທີ່ເປັນໄປສະນີໃຫ້ຊຸມແມ່ຕູ້ ສົ່ງບຸນໃຫ້ຍາດຕິພີ່ນ້ອງຜູ້ລ່ວງລັບໄປນີ້ແມ່ນພະສົງ. ສະນັ້ນ ການເຮັດບຸນຂອງຊາວພຸດເຮົານີ້ເຮັດນຳພະສົງ ບຸນຈັ່ງໄດ້ ຈັ່ງໄປເຖິງບຸກຄົນທີ່ເຮົາປາດຖະໜາຢາກໃຫ້ເຖິງ. ເອີ້ນວ່າພະສົງ. ພະສົງເປັນເນື້ອນາບຸນຂອງໂລກ. ບໍ່ມີເນື້ອນາບຸນອື່ນຍິ່ງກວ່າພະສົງເນາະ ທ່ານປະທານເນາະ. ສະນັ້ນເຮົາຈຶ່ງມາວັດ ມາຫາພະສົງ. ດີໃຈກໍມາວັດ ເສຍໃຈກໍມາວັດ ເປັນຊັ້ນໃດ໋. ຊິຕາຍກໍມາວັດ ຊິເກີດກໍມາວັດ ແມ່ນບໍ່ຕູ້? ຊິເກີດຈັ່ງໃດ? ໂອ້ ຊິເກີດລູກລະ ມາມັດແຂນນຳຄູບາອາຈານເພື່ອໃຫ້ເກີດງ່າຍ ແມ່ນບໍ່? ເກີດແລ້ວກະຍັງມາວັດ ມາມັດແຂນ ຕັ້ງຊື່ໃຫ້ລູກຂ້ານ້ອຍແດ່ ແລ້ວກະເອົາມອບໃຫ້ເປັນລູກຍາທ່ານເດີ ພຸ້ນ ເອົາພາລະໃຫ້ແລ້ວບັດນີ້ ໃຫ້ເປັນລູກຍາທ່ານ ເຫັນບໍ່? ໃຫຍ່ມາ ເຮົາກໍມາວັດ ເຫັນບໍ່? ສະນັ້ນ ເຮົານະມາເພິ່ງພະສົງຕັ້ງແຕ່ເກີດຈົນຮອດຕາຍ. ຊິຕາຍຢູ່ ICU ກະມົນຍາທ່ານ ໄປເບິ່ງພໍ່ຂ້ານ້ອຍແດ່ ພໍ່ຂ້ານ້ອຍຢາກຖວາຍສັງຄະທານ. ຕອນຍັງເປັນຢູ່ ເອີ້ນມາກໍບໍ່ມາ ຕອນຍັງໄປໄດ້ ປະຕູ ມາວັດເດີ ໂອ້ ຂ້ານ້ອຍຄ້າງ. ບັດໃຈຊິຂາດແລ້ວຈັ່ງວ່າ ທຳທ່າວ່າຢາກໃສ່ບາດຄູບາ ຄູບາກໍໄປໃຫ້ ໄປແຜ່ບຸນໃຫ້ ແລ້ວກໍໃສ່ບາດ ກໍລູກຫຼານກໍໂຈມມືເອົາເດ້ ຍົກບໍ່ໄດ້ ມືກໍໄດ້ໂຈມໃສ່. ຕູ້ ນີ້ເດີ ອັນຄູບາມາແລ້ວເດີ ກະເຫັນບໍ່ ເຫັນບໍ່ ຈື່ບໍ່ ໃຜນີ້? ບໍ່ປາກ ບໍ່ມີແຮງແລ້ວ ເຫັນບໍ່? ບັດຕາຍແລ້ວເອົາມາເຮືອນກະ ຍະຖາ ມົນໄປສູດໃຫ້ຂ້ານ້ອຍແດ່ ກໍໄປຄູບາ. ບັດຮອດມື້ກະຊິໄປຕະລໍກະ ຍະຖາ ມົນຈູງພໍ່ຂ້ານ້ອຍໄປແດ່ ຈົນຮອດແລ້ວ ແລ້ວກະ ຍະຖາ ມົນຈູດໃຫ້ພ້ອມ ພຸ້ນເດ້. ຈູດແລ້ວ ແລ້ວກະຍັງບໍ່ແລ້ວ ໄປເກັບດູກໃຫ້ອີກ ເກັບດູກແລ້ວຍັງບໍ່ແລ້ວ ພາໄປລອຍອັງຄານ ລອຍນ້ຳຂອງ ພາໄປເຂົ້າທາດ. ນີ້ເອີ້ນວ່າພະສົງເປັນທີ່ເພິ່ງຂອງຊຸມເຮົາ ຄືພະສົງ. ສະນັ້ນພະສົງຈຶ່ງເອີ້ນວ່າເປັນເນື້ອນາບຸນຂອງໂລກ. ບໍ່ມີເນື້ອນາບຸນອື່ນຍິ່ງກວ່າພະສົງ. ນີ້ຄືທີ່ເພິ່ງນະ ທີ່ເພິ່ງອັນສູງສຸດຂອງຊຸມເຮົານະ ສາມຢ່າງ ພະພຸດ ພະທຳ ແລະ ພະສົງ. ສະນັ້ນພະສົງນີ້ຈຶ່ງເປັນຜູ້ສຶກສາທຳ ປະຕິບັດທຳ ເຂົ້າໃຈທຳແລ້ວ ຈຶ່ງມາເລົ່າໃຫ້ຊຸມແມ່ຕູ້ຟັງ ໃຫ້ເຂົ້າໃຈຕໍ່ໆກັນໄປ. ນີ້ຄືພະສົງ. ສະນັ້ນ ໜ້າທີ່ຂອງພະສົງຈຶ່ງບໍ່ງ່າຍ ຫຼາຍຢ່າງ ຫຼາຍຢ່າງ ປະຕິບັດຫັ້ນຫຼາຍຢ່າງ. ຄັນຜູ້ໃດບໍ່ຖືກກັບຕົວເອງນະ ບໍ່ເຂົ້າໃຈເນາະ ແມ່ຕູ້ເນາະ. ຄັນຜູ້ໃດບໍ່ຖືກກັບຕົວເອງນະ ບໍ່ເຂົ້າໃຈ. ຍັງບໍ່ແລ້ວ ຍັງປະໝາດພ້ອມ ປະໝາດພະສົງ ປະໝາດຄູບາອາຈານ. ບັດຕອນເພິ່ນຄຶດຮອດຄູບາອາຈານພຸ້ນ ຕອນເພິ່ນນັ້ນໃຈຊິຂາດແລ້ວ ບັດນີ້ຄຶດຫາຄູບາອາຈານ ຢ້ານຕາຍເດ້ ໃຫ້ມາມັດແຂນໃຫ້ຢາກເຊົາ. ໃຜກໍໄດ້ຕອນນັ້ນນະ ມາມັດໃຫ້ ຂໍແຕ່ເຊົາ. ເຫັນບໍ່? ຄົນເຮົານະ ຮອດຕອນນັ້ນແຫຼະ ຈຶ່ງຢາກເພິ່ງໝູ່ ຢາກເພິ່ງພະສົງ. ຕອນແຂງແຮງ ຕອນໄປໄດ້ມາໄດ້ ຕອນມີເງິນມີຄຳນະ ໂອ້ຍ ຊິໄປຫຍັງວັດ? ບໍ່ໄປວັດເຮົາກໍພໍຢູ່ພໍກິນ ເຫຼືອຢູ່ເຫຼືອກິນແຫຼະ ຊີ້ໃດ໋. ອັນນັ້ນເອີ້ນວ່າປະໝາດໃນຊີວິດ ປະໝາດໃນຄຸນຂອງພະພຸດ ພະທຳ ພະສົງ. ແຕ່ບາດໃຈຊິຂາດພຸ້ນ ຈັ່ງຮູ້ສຶກວ່າ ໂອ້ ຢ້ານຕາຍ ບໍ່ຢາກຕາຍ. ຍະທ່ານໃດກໍໄດ້ ມາຫາຂ້ານ້ອຍແດ່ ຂໍແຕ່ຂ້ານ້ອຍບໍ່ຕາຍ. ເປັນປານນັ້ນເດ້ຄົນເຮົານີ້ແມ່ຕູ້. ເພາະສະນັ້ນຈຶ່ງວ່າພະສົງຈຶ່ງມີຄວາມສຳຄັນຕໍ່ອອກຕົນຍາດໂຍມ. ພະທຳກໍເປັນແນວທາງຂອງການປະຕິບັດ. ນີ້ ພຸດທະເຈົ້າກໍເປັນພໍ່ເປັນແມ່ຂອງຊຸມເຮົາຊາວພຸດ. ສະນັ້ນຈຶ່ງວ່າສາມຢ່າງນີ້ວ່າ ພະພຸດ ພະທຳ ພະສົງ ເວົ້າລວມວ່າພະລັດຕະນະໄຕ ແກ້ວອັນປະເສີດສາມປະການ ຄືພະພຸດ ພະທຳ ພະສົງ. ສະນັ້ນການເຂົ້າເຖິງພະພຸດ ພະທຳ ພະສົງນີ້ ມີສາມລັກສະນະ. ເຂົ້າເຖິງດ້ວຍການ ເອີ້ນວ່າ ກ່າວຫຍັງ? ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ແລະ ການສູດມົນ ພຸດທະຄຸນ ທຳມະຄຸນ ສັງຄະຄຸນ. ເວລາເຮົາສູດໄປແຕ່ລະມື້ ແຕ່ລະມື້ ກ່າວໄຕສະລະນະຄົມແຕ່ລະມື້ ແຕ່ລະມື້ ມັນຈະມີມື້ໜຶ່ງແຫຼະ ຈິດມັນ ອັນນັ້ນວ່າ ຮອດຍາມ ມັນກໍຈະຊາບຊຶ້ງສຳນຶກໄດ້ ເຂົ້າຢູ່ໃນໃຈ ເກີດຄວາມສຳນຶກໄດ້ ເຂົ້າໃຈໃນພະພຸດ ພະທຳ ພະສົງ. ແລະ ອັນນັ້ນວິທີເຂົ້າເຖິງວິທີທີໜຶ່ງ. ວິທີທີສອງ ໂດຍການປະຕິບັດທຳ ໂດຍການປະຕິບັດທຳ ປະຕິບັດສະມະຖະກຳມະຖານເນາະ ປະຕິບັດໄປເລື້ອຍໆ ເຂົ້າໃຈສະມະຖະກຳມະຖານຈົນໄດ້ຊານອະພິນຍາ ໄດ້ຊານ ກໍເຂົ້າເຖິງພະລັດຕະນະໄຕໄດ້. ທີສາມແມ່ນປະຕິບັດວິປັດສະນາ. ສະນັ້ນ ປະຕິບັດກຳມະຖານນີ້ມີສອງແບບ, ໜຶ່ງ ສະມະຖະກຳມະຖານ ແລະ ວິປັດສະນາກຳມະຖານ ທ່ານປະທານ. ສະມະຖະກຳມະຖານນີ້ສູງສຸດນີ້ແມ່ນ ຮອດພົມ, ໄດ້ຊານສະມາບັດ 8 ຮອດແຕ່ພົມ. ແຕ່ວ່າຢາກເຂົ້ານິບພານນີ້ ແມ່ນຕໍ່ດ້ວຍວິປັດສະນາກຳມະຖານ ແລ້ວຈະເຂົ້າເຖິງນິບພານ. ແຕ່ມີຂັ້ນຂອງມັນ. ອັນນີ້ເອີ້ນວ່າການເຂົ້າເຖິງພະລັດຕະນະໄຕ. ທີ່ເຮົາມາສູດມົນນີ້ແມ່ນການເຂົ້າເຖິງເບື້ອງຕົ້ນ ມາສູດມົນ ວ່າຂັ້ນທີ 1. ແຕ່ຖ້າໄດ້ຝຶກສະມາທິພາວະນາ ຈະເປັນຂັ້ນທີ 2. ບາດນີ້ເຂົ້າໃຈສະມະຖະແລ້ວເອົາວິປັດສະນາມາໃຊ້ ເປັນຂັ້ນທີ 3. ນີ້ ເພາະສະນັ້ນ ບຸກຄົນໃດທີ່ລະນຶກເຖິງ ເຂົ້າເຖິງພະລັດຕະນະໄຕສາມຂັ້ນ ເພິ່ນວ່າ ມັນມີເຂົ້າເຖິງຂັ້ນທີ 1 ເຂົ້າເຖິງຂັ້ນທີ 2 ເຂົ້າເຖິງຂັ້ນທີ 3. ເພິ່ນກ່າວວ່າ ບຸກຄົນໃດເຂົ້າເຖິງພະລັດຕະນະໄຕຂັ້ນທີ 1 ເອີ້ນວ່າຈະໄດ້ ເອີ້ນວ່າມະນຸດໂລກສະຫວັນ ຂັ້ນສະຫວັນຕົວນີ້ ແລະ ບຸກຄົນໃດເນາະ ເຂົ້າເຖິງພະລັດຕະນະໄຕຂັ້ນ 2 ຄືປະຕິບັດສະມະຖະກຳມະຖານ ໄດ້ຊານຮອດສະມາບັດ 8 ຜູ້ນີ້ຈະໄປຢູ່ພົມມະໂລກ. ແລະ ຂັ້ນທີ 3 ບຸກຄົນໃດປະຕິບັດວິປັດສະນາກຳມະຖານເນາະ ໄດ້ເອີ້ນວ່າວິປັດສະນາຍານ ຍານ 16 ຂັ້ນສູງສຸດ ຕັ້ງແຕ່ໂສດາບັນຮອດອະລະຫັນ ພວກນີ້ຈະເຂົ້ານິບພານ ເຂົ້າສູ່ເສັ້ນນິບພານ. ສະນັ້ນຄວາມໝາຍວ່າ ຄັນເວົ້າຈັ່ງຊີ້ນີ້ ຊຸມເຮົາຊິຄິດວ່າ ໂອ້ ຕາຍພຸ້ນ ຕາຍແລ້ວຊິໄປສະຫວັນ ຕາຍແລ້ວຊິໄປເປັນພົມ ຕາຍແລ້ວຊິເຂົ້ານິບພານ. ຄັນປະຕິບັດໄດ້ແທ້ກໍແມ່ນຕາມນັ້ນ, ແຕ່ວ່າຄັນບໍ່ທັນຕາຍເດ້ບັດນີ້ ບໍ່ທັນຕາຍ ເພິ່ນໝາຍຄວາມວ່າໄດ້ມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ. ຄັນບໍ່ທັນຕາຍກໍມີຄວາມສຸກກາຍສຸກໃຈ, ບໍ່ເດືອດຮ້ອນ, ບໍ່ຫວັ່ນໄຫວເນາະ, ຢູ່ສະບາຍສະບາຍ. ແບບບຸກຄົນທີ່ມີຄວາມສຸກກາຍສຸກໃຈ, ມີເມດຕາ ພົມວິຫານສີ່ ເອື້ອເຟື້ອເຜື່ອແຜ່ຕໍ່ໝູ່ຄະນະ ຕໍ່ສັບພະສັດທັງຫຼາຍ, ມີຈິດໃຈທີ່ນິ່ງເຢັນ ສະຫງົບ, ສະຫງົບກາຍ ສະຫງົບວາຈາ ສະຫງົບໃຈ. ແລະ ຄັນບໍ່ທັນຕາຍ ແລ້ວກະເຖິງທີ່ສຸດກໍຄືດັບກິເລດໄດ້ ລະສັງໂຍດ 10 ໄດ້ເລີຍ ຄັນອະລະຫັນເດ້. ຄັນໂສດາບັນກໍລະສັກກາຍະທິດຖິສາມຢ່າງເນາະ, ສັງໂຍດສາມ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລະມາດ. ຄັນຂັ້ນຕໍ່ມາກໍສະກິທາຄາ ອະນາຄາ ອະລະຫັນ ກໍລະກິເລດໄດ້ ແຕ່ວ່າຍັງມີຊີວິດຢູ່ ຄັນບໍ່ທັນຕາຍ ກໍເປັນຜູ້ທີ່ປະຕິບັດດີ ປະຕິບັດງາມ ບໍ່ມີຄວາມໂລບ ບໍ່ມີຄວາມໂກດ ບໍ່ມີຄວາມຫຼົງ ບໍ່ອິດສາພະຍາບາດໃຜ ບໍ່ຮ້າຍໃຜ ບໍ່ວ່າໃຜ ບໍ່ຫງຸດຫງິດໃຜ ຢູ່ສະບາຍສະບາຍ ແຕ່ຊີວິດກໍຈະມີຄວາມສຸກ. ແມ້ຍັງເປັນພໍ່ອອກແມ່ອອກຢູ່ ກະໃຊ້ຊີວິດປົກກະຕິ ມີຄວາມສຸກ ກໍຍັງເອີ້ນວ່າທຳມາຫາກິນ ແຕ່ວ່າສິ່ງທີ່ບຸກຄົນເຫຼົ່ານັ້ນເຮັດເປັນວ່າອະລິຍະບຸກຄົນເຮັດນະ ເຮັດຖືກຕ້ອງຊອບທຳ ແລະ ແຮ່ງໄດ້ຫຼາຍ ແຮ່ງຈະເລີນໄວ ກ້າວໜ້າໄວ. ກິດຈະການງານ ໜ້າທີ່ຕຳແໜ່ງການງານຈະເລີນສູງຂຶ້ນໄວ ໄວກ່ອນບຸກຄົນປົກກະຕິ. ອັນນີ້ເອີ້ນວ່າ ຄຳວ່າພະລັດຕະນະໄຕ ແລະ ການເຂົ້າເຖິງພະລັດຕະນະໄຕ ແລະ ອານິສົງຂອງການເຂົ້າເຖິງພະລັດຕະນະໄຕ ຈະໄດ້ຢູ່ສາມຢ່າງ. ສະນັ້ນ ຊຸມເຮົາຈຶ່ງວ່າ ພະຍາຍາມເຂົ້າເຖິງ ເລີ່ມຈາກຂັ້ນທີ 1 ກ່ອນກໍໄດ້ ໃຫ້ໄປຕາມເສັ້ນທາງຂອງພະລັດຕະນະໄຕ ຈຶ່ງກ້າວເຂົ້າສູ່ຂັ້ນທີ 2 ຂັ້ນທີ 3. ພຸດທະເຈົ້າຈຶ່ງກ່າວວ່າ ບຸກຄົນໃດຍຶດໝັ້ນໃນພະລັດຕະນະໄຕ ຄືພະພຸດ ພະທຳ ພະສົງ ຈະປາດຖະໜາສິ່ງໃດກໍໄດ້ດັ່ງຄວາມມັກຄວາມປາດຖະໜາ. ຍຶດໝັ້ນໃນພະລັດຕະນະໄຕ ຍ້ອນວ່າບຸກຄົນເຫຼົ່ານັ້ນຈະຄິດເຖິງແຕ່ຄຸນຂອງພະພຸດທະເຈົ້າ, ຄຸນຂອງພະທຳ, ຄຸນຂອງພະສົງຕະຫຼອດ ແລະ ຄຸນເຫຼົ່ານັ້ນຈະມາເຮັດໃຫ້ຈິດໃຈເຮົາເບິ່ງບານເຫັນຊ່ອງທາງໃນ ນການດຳເນີນຊີວິດ ແລ້ວກໍຈະໄດ້ຕາມຄວາມປາດຖະໜາ ຍ້ອນຄຸນພະພຸດ ພະທຳ ພະສົງນີ້ ເປັນແຮງ ເອີ້ນວ່າບັນດານໃຈໃຫ້ເຮົາໄດ້ເຂົ້າເຖິງສິ່ງເຫຼົ່ານັ້ນໄດ້ໄວ. ເພາະສະນັ້ນຈຶ່ງວ່າຊຸມເຮົານີ້ເປັນຊາວພຸດ ຈຶ່ງໃຫ້ເຂົ້າໃຈວ່າທີ່ເພິ່ງສູງສຸດລະແມ່ນຫຍັງ ກໍຄືພະລັດຕະນະໄຕ ຄືພະພຸດ ພະທຳ ພະສົງ. ໄດ້ແມ່ຕູ້ ນີ້ບາງຄົນລະບໍ່ເຂົ້າໃຈ ທີ່ເພິ່ງຂອງຂ້ານ້ອຍ ເພິ່ນຫົວອິນຊີ ວ່າເດ້ ຫົວອິນຊີ ສະລະນັງຄັດສາມິ ຫົວອິນຊີເປັນທີ່ເພິ່ງ ອອກມື້ໜຶ່ງ ອອກອາທິດໜຶ່ງຫ້າມື້ ຕູ້ ໝົດແຫຼະເງິນນະ ໄປຊື້ແລ້ວບໍ່ຖືກຈັກເທື່ອ. ສະນັ້ນຈຶ່ງວ່າ ພະພຸດ ພະທຳ ພະສົງເປັນທີ່ເພິ່ງ ແລ້ວກໍເຊື່ອໝັ້ນໃນຕົວເອງ ລົງມືເຮັດ ລົງມືທຳ ແລ້ວເຮົາຈະໄດ້ປະສົບຜົນສຳເລັດ. ເພິ່ນຈຶ່ງກ່າວວ່າ ຄົນເຮົານີ້ເວລາມີບັນຫາ ມີຄວາມທຸກ ຈຶ່ງພາກັນຊອກຫາທີ່ເພິ່ງ ຊອກຫາທີ່ເພິ່ງ. ບາງຄົນກໍໄປເພິ່ງຕົ້ນໄມ້ໃຫຍ່ ພູເຂົາເຈດີ ແຕ່ງຂັນໄປກາບໄປໄຫວ້ ໄປອ້ອນໄປວອນໃຫ້ມາຊ່ອຍ. ພຸດທະເຈົ້າວ່າ ທີ່ເພິ່ງເຫຼົ່ານັ້ນກໍໄດ້ ແຕ່ວ່າຍັງບໍ່ສູງສຸດ ເພິ່ງຊົ່ວຄາວ ເພິ່ນວ່າ. ຜູ້ໃດເອົາອັນນັ້ນເປັນທີ່ເພິ່ງແລ້ວ ບໍ່ແມ່ນທີ່ເພິ່ງທີ່ກະເສມ ບໍ່ສູງສຸດ ແລະກໍບໍ່ພົ້ນຈາກຄວາມທຸກທັງຫຼາຍທັງປວງໄດ້. ແຕ່ຖ້າບຸກຄົນໃດເອົາພະພຸດ ພະທຳ ພະສົງເປັນທີ່ເພິ່ງ ປະຕິບັດທຳ ເຂົ້າໃຈທຳ ເຫັນອະລິຍະສັດສີ່ ປະຕິບັດຕາມມັກມີອົງແປດ ບຸກຄົນເຫຼົ່ານັ້ນຈະໄດ້ທີ່ເພິ່ງອັນກະເສມ ແລະ ໄດ້ທີ່ເພິ່ງອັນສູງສຸດ ແລ້ວກໍພົ້ນຈາກຄວາມທຸກທັງຫຼາຍທັງປວງໄດ້. ເດ້ ເພິ່ນກໍກ່າວໄວ້ສອງແບບ. ສະນັ້ນເລືອກເອົາ ບາດນີ້ ຊຸມແມ່ຕູ້ເລືອກເອົາ ຊິເອົາຕົວໃດກໍເລືອກເອົາ. ແຕ່ວ່າສິ່ງເຫຼົ່ານີ້ບັງຄັບບໍ່ໄດ້ ແມ່ຕູ້ ວ່າບໍ່ໃຫ້ເຮັດກໍບໍ່ໄດ້ ໃຫ້ເຮັດກໍບໍ່ໄດ້ ຂຶ້ນກັບສັດທາຂອງແຕ່ລະບຸກຄົນ. ແຕ່ວ່າເວລາເຮົາເຮັດແລ້ວ ເຮົາມາສູດມົນໄຫວ້ພະປະຕິບັດທຳເລີຍ ມັນຈະຄ່ອຍຂັດເກົາຈິດໃຈ ຈະຄ່ອຍເຂົ້າໃຈນະ ຈະຄ່ອຍປ່ອຍຄ່ອຍວາງ. ຕາບໃດເຮົາຍັງບໍ່ທັນເຂົ້າໃຈຫຼັກຂອງການປະຕິບັດ ເຮົາກໍຢູ່ໃນຂັ້ນພື້ນຖານກໍຍັງດີ ກໍຍັງດີຢູ່. ຢ່າງໜ້ອຍເຮົາກໍມີທີ່ເພິ່ງຍຶດໜຽວຈິດໃຈນີ້ເນາະ. ເພາະສະນັ້ນຈຶ່ງວ່າ ເຮົາມາໄຫວ້ພະສູດມົນນີ້ຈຶ່ງບຸນຍິ່ງເກີດ ວ່າຄຸນພະພຸດ ພະທຳ ພະສົງນະ ຈະມາຄຸ້ມຄອງຊຸມແມ່ຕູ້ ທີ່ເຮົາມາກ່າວແຕ່ລະມື້ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ມາໄຫວ້ຄຸນພະພຸດ ພະທຳ ພະສົງນະ ມັນກໍຈະເປັນແຮງໜຶ່ງ ເອີ້ນວ່າ ຍູ້ໜູນຊີວິດເຮົາຫັ້ນດີຂຶ້ນ. ຍ້ອນຫຍັງ? ໄດ້ຍ້ອນຫຍັງ? ຍ້ອນວ່າຈິດເຮົາເປັນສະມາທິ ແລ້ວກະເວລາເຮັດຫຍັງກໍເຫັນຊ່ອງທາງໄດ້ໄວ ເຂົ້າໃຈໄດ້ງ່າຍ ຮູ້ວິທີແກ້ ຮູ້ວິທີຫາ ຮູ້ວິທີເຮັດ ແລ້ວມັນກໍເລີຍໄດ້ໄວ. ເພິ່ນຈຶ່ງເອີ້ນວ່າທຳມະຄຸ້ມຄອງເຮົາ ຈຶ່ງວ່າເປັນບຸນຈັດສັນໃຫ້ຊຸມເຮົາ ເຮົາກໍສາມາດເອີ້ນວ່າໄປໄດ້ໄວເນາະ ໄປຖືກທາງກໍໄປໄດ້ໄວ. ສະນັ້ນມາໄຫວ້ພະສູດມົນນີ້ ຈຶ່ງເປັນການເຂົ້າເຖິງພະລັດຕະນະໄຕຂັ້ນທີໜຶ່ງເດີ ໂຕເດີ ມາໄຫວ້ຊຸມື້ຊຸມື້ ໄຫວ້ພະເມືອແລ້ວກໍເມືອໃຫ້ລູກໃຫ້ຫຼານ ບໍ່ຕຸ ອັນນັ້ນບໍ່ແມ່ນເຂົ້າເຖິງພະລັດຕະນະໄຕເດ້ ບັດນີ້ເຂົ້າເຖິງຕັບເຖິງໄຕນັ້ນນະ ເມືອລະໃຫ້ລູກໃຫ້ຫຼານ ໄປກິນຕັບກິນໄຕລູກຫຼານບໍ່ໄດ້ເນາະ. ຜູ້ທີ່ເຂົ້າເຖິງພະລັດຕະນະໄຕນີ້ ຈິດໃຈເບີກບານ ໃຈດີໃຈງາມ ຮ້າຍຢູ່ແຕ່ວ່າມີເຫດມີຜົນ ມີເຫດຜົນ ຮູ້ວິທີຮ້າຍວ່າ ຮູ້ເຫດຮູ້ຜົນໃນການຮ້າຍ. ບໍ່ແມ່ນວ່າບໍ່ຮ້າຍເລີຍນະ ກໍຮ້າຍຢູ່ ແຕ່ວ່າຮ້າຍມີຫຼັກການ ຮ້າຍມີເຫດມີຜົນ ລູກຫຼານກໍບໍ່ຄຽດ. ອັນນີ້ມາວັດ ເມືອຄ່ຳ ເມືອຄ່ຳແລ້ວຍັງໄປຮ້າຍລູກຮ້າຍຫຼານຢູ່ ຈົ່ມລູກຈົ່ມຫຼານ. ສູບໍ່ຮູ້ຈັກບໍ່ ກູໄປໄຫວ້ພະສູດມົນ ມາເຮືອນກະ ສູກໍບໍ່ຢູ່ເຮືອນ ໄຟກໍບໍ່ໄຕ້ ມືດໆ ໄປຈົ່ມເຂົາເຈົ້າ. ສະນັ້ນມາສູດມົນໄຫວ້ພະແລ້ວ ໃຫ້ສັງລວມກາຍ ສັງລວມວາຈາ ສັງລວມໃຈ. ສັງລວມກາຍກໍໃຫ້ເປັນຄົນທີ່ຮູ້ຈັກສຳມາຄາລະວະ ຮູ້ຈັກນັ່ງ ຮູ້ຈັກນົບ ຮູ້ຈັກກາບ ຮູ້ຈັກໄຫວ້. ສັງລວມວາຈາກະ ອັນໃດບໍ່ຄວນເວົ້າກໍບໍ່ເວົ້າ ທີ່ວ່າຄິດທຸກຄຳທີ່ເວົ້າ ແຕ່ຢ່າເວົ້າທຸກຄຳທີ່ຄິດ. ໃຫ້ສັງລວມກາຍ. ຄວາມຈິງຢູ່ ແຕ່ວ່າເວົ້າໄປແລ້ວມັນບໍ່ຖືກເວລາ ກໍບໍ່ຟ້າວເວົ້າ ອົດເອົາ. ສັງລວມໃຈກໍຄວາມຄິດ ບໍ່ໃຫ້ຄິດອິດສາພະຍາບາດຄົນອື່ນເນາະ ໃຫ້ຈິດເປັນສະມາທິດີໆ. ອັນນັ້ນເພິ່ນຈຶ່ງເຊື່ອວ່າຜູ້ເຂົ້າເຖິງພະລັດຕະນະໄຕ ຜູ້ມາໄຫວ້ພະສູດມົນ ເປັນຈັ່ງຊັ້ນເດ້ ຈຶ່ງຊື່ວ່າເປັນອັນວ່າຊາວພຸດທີ່ຖືກຕ້ອງ.